ໃນວັນທີ 2 ເມສາ 2025 ລັດຖະບານລາວ ແລະ ອົງການສະຫະປະຊາຊາດ ໄດ້ປະກາດເປີດຕົວ ແລະ ຮັບຮອງເອົາບົດລາຍງານຄວາມຄືບໜ້າການພັດທະນາປະຈຳປີ 2024 ເພື່ອເປັນກົນໄກການທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາ 2026. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ ຮ່ວມກັບທ່ານ ບາໂຄເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ. ກອງປະຊຸມຄັ້ງນີ້ເປັນກອງປະຊຸມທຳອິດໃນປີ 2025 ມີຜູ້ຕາງໜ້າຈາກບັນດາກະຊວງ ແລະ ອົງການເຄືອຂ່າຍສະຫະປະຊາຊາດເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລືບັນດາຜົນສຳເລັດ, ຄວາມຄືບໜ້າ ແລະ ບັນດາເປົ້າໝາຍບຸລິມະສິດຂອງຄາດໝາຍທີ່ນອນຢູ່ໃນຂອບການຮ່ວມມືລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດ. ໂດຍບົດລາຍງານຄວາມຄືບໜ້າການພັດທະນາປະຈຳປີ 2024 ໄດ້ລາຍງານກ່ຽວກັບທ່ວງທ່າການພັດທະນາໃນປີ 2024 ທີ່ຜ່ານມາ, ໂດຍສະເພາະແມ່ນສະພາບຜົນກະທົບຂອງການພັດທະນາເສດຖະກິດສັງຄົມ, ລວມທັງບັນດານະໂຍບາຍພາຍໃນປະເທດ ແລະ ນະໂຍບາຍຂອງສາກົນ ທີ່ຊ່ວຍສະໜັບສະໜູນການຈັດຕັ້ງປະຕິບັດວຽກງານ ແລະ ຄວາມພະຍາຍາມຕ່າງໆຢູ່ຂັ້ນທ້ອງຖິ່ນ ແລະ ເພື່ອຊຸກຍູ້ຄວາມຄືບໜ້າການພັດທະນາ. ໃນນັ້ນ, ເລື່ອງລາວກ່ຽວກັບຄວາມມຸ່ງໝາຍຂອງປະຊາຊົນໄດ້ສະແດງໃຫ້ເຫັນເຖິງຜົນກະທົບຂອງນະໂຍບາຍ ແລະ ໂຄງການຕ່າງໆ ທີ່ພະຍາຍາມນຳເອົາແນວທາງການພັດທະນາມາປັບປຸງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນ ເຊັ່ນ ຊາວນາ ແລະ ຊາວກະສິກອນ ໄດ້ຫັນມານຳໃຊ້ແນວທາງການກະສິກຳທີ່ຍືນຍົງ. ຄູອາຈານສິດສອນໄດ້ມີການປັບປຸງຜົນໄດ້ຮັບຂອງການຮຽນການສອນ ແລະ ຊຸມຊົນທ້ອງຖິ່ນໄດ້ພະຍາຍາມສ້າງສາ ແລະ ກັບຄືນສູ່ຊີວິດການເປັນຢູ່ ພາຍຫຼັງໄດ້ຮັບຜົນກະທົບຈາກການປ່ຽນແປງດິນຟ້າອາກາດ. ໄລຍະທີ່ຜ່ານມາ, ເຄືອຂ່າຍອົງການສະຫະປະຊາຊາດພາຍໃນປະເທດໄດ້ສະໜອງທຶນຮອນເປັນຈຳນວນ 86.7 ລ້ານໂດລາສະຫະລັດ ໃຫ້ແກ່ບັນດາແຂວງຕ່າງໆໃນທົ່ວປະເທດ, ໂດຍຜ່ານການຈັດຕັ້ງປະຕິບັດໂຄງການຕ່າງໆ ທີ່ໄດ້ເຊື່ອມສານການສົ່ງເສີມການມີສ່ວນຮ່ວມຂອງນະໂຍບາຍ, ເຕັກນິກວິຊາການ ແລະ ການສະໜອງການບໍລິການ ເພື່ອຮັບປະກັນວ່າພວກເຮົາຈະພ້ອມກັນກ້າວໄປໃນແນວທາງການພັດທະນາຢູ່ ສປປ ລາວ. ບົດລາຍງານໄດ້ຍົກໃຫ້ເຫັນເຖິງຄວາມຄືບໜ້າຂອງຂະແໜງການຕ່າງໆ, ເຖິງແມ່ນວ່າຈະປະເຊີນກັບສິ່ງທ້າທາຍໃນຫຼາຍມິຕິກໍຕາມ, ໂດຍສະເພາະອັນໂດດເດັ່ນກໍຄືຄວາມຄືບໜ້າໃນການແກ້ໄຂບັນຫາໂລກລະບາດ ເຊັ່ນ ມາເລເຣຍ ແລະ ໄຂ້ໝາກແດງ. ນອກນັ້ນຍັງມີຂໍ້ລິເລີ່ມການຮຽນຮູ້ເພື່ອສົ່ງເສີມຜົນໄດ້ຮັບຂອງການຮຽນການສອນ, ໂດຍສະເພາະແມ່ນເດັກນ້ອຍທີ່ອາໄສຢູ່ເຂດຫ່າງໄກສອກຫຼີກ. ໂຄງການສະໜອງອາຫານທ່ຽງໄດ້ຮັບການຂະຫຍາຍຕົວໄປຫາຫຼາຍໂຮງຮຽນໃນຫຼາຍຂົງເຂດ ແລະ ສືບຕໍ່ເປັນໂຄງການທີ່ໄດ້ປະກອບສ່ວນສະໜອງໂພຊະນາການທີ່ສຳຄັນໃຫ້ແກ່ຄອບຄົວ ແລະ ຊຸມຊົນໃນທ້ອງຖິ່ນ. ໃນປີ 2024 ມີຫຼາຍແຂວງໄດ້ປະກາດເປັນແຂວງສຸຂະອະນາໄມ ແລະ ຍຸຕິການຖ່າຍຊະຊາຍ ຍ້ອນມີການປັບປຸງການເຂົ້າເຖິງນ້ຳສະອາດ ແລະ ສຸຂະອະນາໄມຫຼາຍຂຶ້ນກວ່າເກົ່າ. ວຽກງານການໃຫ້ການບໍລິການການປົກປ້ອງແກ່ຜູ້ເຄາະຮ້າຍຈາກຄວາມຮຸນແຮງ ແລະ ການທຳຮ້າຍຮ່າງກາຍກໍໄດ້ຮັບການຂະຫຍາຍຕົວ, ຄຽງຄູ່ກັບການສະໜອງການບໍລິການທີ່ປຶກສາ ແລະ ການປົກປ້ອງເດັກກໍໄດ້ຮັບການຂະຫຍາຍຕົວເຊັ່ນດຽວກັນ. ນອກນັ້ນກໍຍັງມີໂຄງການປົກປ້ອງທາງສັງຄົມ ກໍໄດ້ສະໜອງການຊ່ວຍເຫຼືອທີ່ຈຳເປັນໃຫ້ແກ່ກຸ່ມປະຊາຊົນທີ່ບອບບາງທີ່ສຸດ, ລວມທັງຜູ້ພິການ ແລະ ເສຍອົງຄະ. ບັນດາຄອບຄົວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ໄດ້ຮັບການຊ່ວຍເຫຼືອສຸກເສີນຈາກອົງການສະຫະປະຊາຊາດ ແລະ ພື້ນທີ່ພັດທະນາຈຳນວນຫຼາຍເຮັກຕາ ໄດ້ຮັບການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ ແລະ ດ້ານອື່ນໆຕື່ມອີກ.